Hi, good morning. ສະບາຍດີທຸກຄົນ. ງົງບໍ່? ຕື່ນບໍ່? ເຫັນສີເສື້ອໃຊ່ ແຈດດີເລີຍ. ກັນໄວ້ເນາະ ເພື່ອຫຼົງທາງ. ໄກເພິ່ນຈະໄດ້ຕາມຫາໂຕຊ້າງເຫັນ. ຄືຕອນນີ້ຊ້າງຢູ່ Mystic Mountain Homestay ຢູ່ປາກຊ່ອງ. ງົງເລີຍບໍ່? ຊ້າງມາຢ່າງນີ້. ທີ່ຈິງຊ້າງມີຄວາມຄິດໃນຫົວເນາະ ຄືຢາກຈະເຮັດຊ່ອງກ່ຽວກັບບັນທຶກການເດີນທາງຂອງຊ້າງ. ຍ້ອນກັບໄປມື້ວານນີ້ ດຽວຊ້າງຈະໃຫ້ເບິ່ງຕາມຄລິບວິດີໂອທີ່ຊ້າງຈະຕັດຕໍ່ ເພື່ອໃຫ້ໝູ່ເພື່ອນໄດ້ເບິ່ງນຳກັນ ທີ່ວ່າຊ້າງເດີນທາງຈາກນະຄອນຫຼວງມາສູ່ນະຄອນປາກເຊ. ການເດີນທາງຂອງຊ້າງມານີ້ໄດ້ມາຈັ່ງໃດແບບໃດ. ເພາະວ່າຄວາມຕັ້ງໃຈກໍຄືມາຫາປ້າເນາະ ມາຫາພໍ່ ມາຢາມພໍ່ຢູ່ປາກເຊ ມາຢາມແມ່ນ້າ ແລ້ວກໍມາຢາມພີ່ນ້ອງຢູ່ພີ້ ກໍເລີຍຖືໂອກາດມາທ່ຽວປາກຊ່ອງເລີຍ ມາບັນທຶກຄວາມຊົງຈຳຂອງຊ້າງຜ່ານເລນໃຫ້ທຸກຄົນໄດ້ເຫັນກັນ. ກໍຈະຄ່ອຍເກັບກຳໄປເທື່ອລະໜ້ອຍ ເກັບປະສົບການ ທຸກຄຳຕິຊົມ ທຸກຄຳເຫັນ ໝູ່ເພື່ອນຢາກໃຫ້ຊ້າງໄປທ່ຽວແບບໃດ ຫຼືວ່າມີຫຍັງທີ່ຊ້າງຕ້ອງປັບປຸງແກ້ໄຂ ກໍສາມາດແນະນຳບອກຊ້າງໄດ້. ຂອບໃຈເດີທີ່ສະຫຼະເວລາໄວ້. Bye, have a good day, enjoy your journey. ການເດີນທາງດຽວນີ້ພ້ອມລົດຄູ່ໃຈທີ່ຈະໄປຈອດຢູ່ເດີ່ນບິນໄວ້. ບູອິງ ຢູ່ບ້ານກັບທ່ານລູກ Good boy ເດີ ໄດ້ຍິນບໍ່? ຢ່າຂີ້ດື້ຫຼາຍ ໂອ້ຍ ຂີ້ດື້ຫຼາຍ ໄດ້ຍິນບໍ່? ແພງມານີ້ ແພງມານີ້ ຢູ່ບ້ານກັບເຮົາເດີ ບາຍ ບູອິງ. ແລະແລ້ວຊ້າງກໍມາຮອດສະໜາມບິນປາກເຊໂດຍສະຫວັດດີພາບ ແລ້ວກໍມີປ້າຂອງຊ້າງກັບບ່າວແສງທີ່ວ່າມາຮັບຊ້າງຢູ່ເດີ່ນບິນ ເພື່ອວ່າກຽມຈະໄປບ້ານປ້າກ່ອນ. ຫຼັງຈາກນັ້ນຊ້າງຈຶ່ງຈະເອົາລົດຈັກໄປປາກຊ່ອງ. ໃຊ່ມານີ້ລົດບ່າວແສງຫວາ? ໂອ້ ຊຸບເປີຄາຂອງແທ້. ເອົາບ່າວແສງຂັບວຽກ. ຄິດຮອດບັນຍາກາດເກົ່າໆເວີຍ ຕອນແຕ່ກີ້. ນີ້ເຮົາກຳລັງຈະຂີ່ຂ້າມຂົວເກົ່າປາກເຊເນາະ ຂົວແມ່ນ້ຳປາກເຊ. ຊ່ວງນີ້ໜ້າຝົນນ້ຳກໍເລີຍຂຶ້ນ. ແລ້ວກະອັນນີ້ກໍຈະເປັນຈຸດວົງວຽງໃຈກາງເມືອງຂອງປາກເຊ ເປັນຜາສາດຫີນວັດພູທີ່ເພິ່ນຈຳລອງໄວ້ຢູ່ນີ້. ໂອ້ ເທ່ເລີຍ ຄັກເລີຍເວີຍ. ມື້ທີ່ເຮົາມາອາກາດຄຶ້ມດີ ແຕ່ກະບໍ່ມີຝົນ. ບ່າວແສງ ຂອບໃຈເດີ. ອັນນີ້ບ້ານແມ່ນ້າກັບນ້ອງປ້າຢູ່ປາກເຊ. ໄມ່ ມັນຊິບໍ່ຄ່ຳ ບໍ່ ບໍ່ ພໍດີ ຮອດພຸ້ນ 6 ໂມງ. ຮະ? ນີ້ກໍຈະເປັນບໍລິເວນບ້ານປ້າກັບແມ່ນ້າຢູ່ປາກເຊ. ວ້າວ ນີ້ໜ່ວຍບັກໃຫຍ່. ວ້າວ ຄັນໃດ? ຕົວນີ້ຕິ? ອໍ ໂອເຄ. ນີ້ຄັນນີ້ທີ່ຈະຂີ່ໄປປາກຊ່ອງ. ຊື້ນະ. ໂອເຄ ບໍ່ເປັນຫຍັງ. ຢ່າ ມີຕຳຫຼວດຕິບໍ? ໂອ້ ໃສ່ປ້າຍຊື່. ອໍ ລືມເລີຍ. ກັບບໍ່ໄດ້ຕັກໃສ່ຖົງຢາງ. ແມ່ນາງມີກັບບໍ່? ກັບເຂົ້າບໍ່? ໂດຍ ໃສ່ຖົງຢາງກໍໄດ້. ໄປເດີແມ່ນາງ ເຈີກັນມື້ອື່ນ. ໄປເດີປ້າ. ກຽມພ້ອມອອກເດີນທາງໄປປາກຊ່ອງ. ໄປ ໄປ. ຢ່າ ຢ່າ. ຕອນນີ້ຊ້າງໄດ້ມາຮອດ ປຕທ ທີ່ປາກຊ່ອງ ເປັນຈຸດນັດພົບຄົນຂັບລົດຂອງຣີສອດທີ່ເພິ່ນຈະມາຮັບວ່າຊັ້ນ ແຕ່ຍັງບໍ່ເຫັນ. ດຽວຈະຄິດວ່າຈະເຂົ້າໄປຊື້ເຄື່ອງຢູ່ຮ້ານສະດວກຊື້ມື້ໜຶ່ງ. ດຽວຈະໂທຫາເຈົ້າຂອງຣີສອດກັນ. ບັນຍາກາດຂີ່ມາໂຄດຄັກເລີຍວ່າ ເຢັນດີ. ບໍ່ແນ່ໃຈວ່າອຸນຫະພູມເທົ່າໃດ ດຽວຈະລອງເບິ່ງກັນ. ຮອດແລ້ວປາກຊ່ອງ yes. ເອົ້າ ເຮົາຕ້ອງໄດ້ໄປເອົາລົດຈັກໄປຈອດ ໄປຈອດໄປເຮືອນເຮົາ. ໂອເຄ ໂອເຄ ໄປ. ເອີ ຕາມມາເຮົານຳ ເຮົາ ໂອເຄ ໄດ້ ໄດ້. ຕ້ອງໄດ້ເອົາລົດຈັກໄປຈອດຢູ່ໄວ້ງານລົງ ແລ້ວເຮົາກໍຊິຂີ່ລົດຈັກໄປຣີສອດກັນ. Yes. Yes. ຈາກນີ້ໄປປະມານ 45 ໄດ້ 45 ນາທີ 45 ນາທີ 45 ນາທີ ດ້ວຍໄລຍະທາງ ແລ້ວກໍໄລຍະທາງກໍ 13 ກິໂລແມັດ 13 ກິໂລແມັດເນາະລຸງ. ແຕ່ວ່າດ້ວຍທາງເປັນແບບນີ້ ເຮົາຕ້ອງຄ່ອຍໆໄປ. ແລ້ວຕອນນີ້ຮູ້ສຶກວ່າຝົນຕົກ ວ້າວ ບັນຍາກາດດີ. ຕອນເຮົາຂີ່ລົດຈັກມາ ອາກາດດີ ໜາວໜ້ອຍໜຶ່ງ ໜາວໜ້ອຍໜຶ່ງ. ໂດຍ ຢູ່ພີ້ຈະໜາວເດ້ ໜາວໜ້ອຍໜຶ່ງ. ເຫັນເບິ່ງຢູ່ໃນອາກາດປະມານ 21 ອົງສາ. ແມ່ນ. ໂດຍ ຄັກດີເລີຍ. ດຽວ ປາກຊ່ອງຕ້ອງໄດ້ຕຸ້ມຜ້າຫົ່ມ. ໂດຍ ຕ້ອງໄດ້ຕຸ້ມຜ້າຫົ່ມເນາະ. ແມ່ນ. ໂອເຄ ດຽວຂໍຊຶມຊັບບັນຍາກາດ ອາກາດສົດໆຢູ່ນີ້. ດຽວຮອດແລ້ວ ຂອບໃຈລຸງຈ້າ. ຮອດແລ້ວ ກຽມເກັບກຽມລົງຕົວນີ້. ຕອນນີ້ຊ່າງເລີ່ມມາຮອດຣີສອດມິສຕິກເມົາເທນແລ້ວເນາະ ຢູ່ປາກຊ່ອງ. ວ້າວ ງາມເລີຍ ມີດອກກຸຫຼາບ. ອັນນີ້ກໍຈະເປັນຫ້ອງ ຫຼື ບັງກະໂລທີ່ເຮົາຈະນອນຄືນນີ້ກັນ. ຕອນນີ້ຢູ່ບໍລິເວນຫ້ອງແລ້ວ ຕອນນີ້ມາຮອດຣີສອດແລ້ວເນາະ ກະຈະເຫັນບໍລິເວນພາບໃນຫ້ອງລະເນາະ. ຄິດຢູ່ວ່າຊິນອນເຕັນ ຫຼືວ່າຊິນອນໃນຫ້ອງດີ ແຕ່ວ່າຕອນນີ້ຂໍໄປກິນເຂົ້າກ່ອນເນາະ ເພາະວ່າທາງເຈົ້າຂອງຣີສອດເພິ່ນໄດ້ກຽມອາຫານໄວ້ໃຫ້ເນາະ. ເດີນທາງມາມື້ນີ້ຮູ້ສຶກຫິວເຂົ້າໜ້ອຍໜຶ່ງ ຫຼັງຈາກທີ່ຂັບລົດມາແຕ່ຕົວເມືອງປາກເຊເນາະ. ໄປ ໄປກິນເຂົ້າກັນ. ຊົ່ວໄກ່ ຊົ່ວໄກ່ ໂອ້ ຂອງໂປດເລີຍ ຕີນໄກ່. ແກງຜັກຕົວນີ້ ແກງພວກຜັກຕົວນີ້ແມ່ນເຮັດເອງເລີຍແມ່ນບໍ່? ປູກເອງເລີຍແມ່ນບໍ່? ວ້າວ ແລ້ວອັນນີ້ຄືລາບ ໂອ້ໂຫ ອັນນີ້ຫຍັງ ໃບຫຍັງ? ໃບ ມັນຄືຕົ້ນ ມັນຫາແຊບແບບໃບຊາແບບ ກິນໄດ້ບໍ່ ຫຼືວ່າແຕ່ງຊື່ ໆ? ບໍ່ ກິນໄດ້ ມັນຕົ້ມ ອໍ ເຮົາກິນກັບລາບ ດຽວຊິລອງກິນເບິ່ງ. ອັນນີ້ເຂົ້າເຈົ້າທີ່ແມ່ນາກຽມມາໃຫ້. ໃບເມເປິນ ໃບເມເປິນເນາະ ຄ້າຍໆຄືໃບເມເປິນເນາະ. ນີ້ ຊາ ເວລຄັມດຣິງ ກຽມໃຫ້. ມາ ດຽວເຮົາມາຊ່ວຍເຂົ້າກັນ. ສະຫຼຸບຄືກ້ຽງໝົດ. ໃຫ້ລຸງແກມານັ່ງກິນນຳເປັນໝູ່. ອີ່ມເລີຍ ແຊບ. ຄັກບໍ່ອາຫານລຸງ? ເຮົາມັກແຈ່ວນີ້ ແຈ່ວນີ້ເຜັດດີ. ເປັນແຈ່ວບອງ ແຈ່ວບອງເຄື່ອງເນາະ. ຕົວນີ້ເປັນອາຫານເສີມແນວເຮົາຊອກ ເຮົາມັກ ເຮົາກໍເຄີຍຕຳມານຳ. ຍິນດີ ຍິນດີ. ອໍ ຄືນນີ້ນອນຫຼັບແລ້ວ ຊາອຸ່ນໆອີກ. ມີຊາຫຍັງ? ຊາໃບຊາບໍ່ ຫຼືໃບຫຍັງ? ໜ້າຈະ ເຮົາບໍ່ແນ່ໃຈວ່າມັນເປັນໃບຕົວນີ້ບໍ່. ໂດຍລວມໂອເຄເລີຍ. ຕອນແລກກະວ່າຈະກາງເຕັນຢູ່ບ່ອນຫັ້ນ ແຕ່ວ່າມົດຫຼາຍ ເລີຍໄດ້ຍ້າຍມາກາງຢູ່ໃນເຮືອນຂອງເຈົ້າຂອງໂຮມສະເຕແທນ. ເອີຍ ນ້ອງໝາໜ້າຮັກ ນອນຜິງໄຟ. ວ່າຈະໄດ້ນອນກາງເຕັນຢູ່ຫັ້ນ ມົດຫຼາຍ ກໍເລີຍໄດ້ຍ້າຍອອກມານອນຢູ່ໃນໂຮມສະເຕຂອງເຈົ້າຂອງຣີສອດແທນ. ດຽວຊ່າງຈະຂໍໂຕໄປນອນກ່ອນເດີ ເພາະວ່າມື້ອື່ນເພິ່ນບອກໃຫ້ຕື່ນແຕ່ 5 ໂມງ 5 ໂມງເຄິ່ງ ຈະພາໄປຂຶ້ນພູວ່າຊັ້ນ. ສຳລັບມື້ນີ້ຝັນດີເດີ ແລ້ວພົບກັນມື້ອື່ນ. Good night. ໄດ້ຍິນສຽງຫຍັງແປກໆວະ? Good morning Lucky. ຕື່ນແລ້ວເຈົ້າ ໜ້າຊຶ້ງອະ. ສະບາຍດີ ບັນຍາກາດຍາມເຊົ້າທຸກຄົນ. ຕອນນີ້ຢູ່ໂຮມສະເຕ Mystic Mountain ຢູ່ປາກຊ່ອງເນາະ. ອັນນີ້ກໍຈະເປັນບັນຍາກາດຮອບໆ. ເມື່ອຄືນນີ້ຕັ້ງໃຈວ່າຈະກາງແຄມບ່ອນນີ້ ແຕ່ວ່າມີມົດ ເພາະວ່າເຮົາເອົາເຕັນໄປກາງແລ້ວ ບັດຕອນຈະມານອນມົດເຕັມເລີຍ ກໍເລີຍບໍ່ໄດ້ນອນ. ແຕ່ເມື່ອຄືນນີ້ຊ່າງກໍເລີຍເຂົ້າໄປນອນຢູ່ໃນເຮືອນຂອງເຈົ້າຂອງໂຮມສະເຕ. ວ້າວ ອາກາດດີ. ຕອນນີ້ໜ້າຈະປະມານ 6 ໂມງໄດ້. ດຽວກິດຈະກຳມື້ນີ້ຍັງຈະໄປຫຼາຍບ່ອນຢູ່ ແຕ່ວ່າເພິ່ນບອກວ່າຈັກໜ້ອຍຊິພາໄປຂຶ້ນພູ ເພື່ອວ່າເບິ່ງໝອກ ແຕ່ບໍ່ຮູ້ວ່າຈະທັນບໍ່. ເຮີ້ຍ ຮູ້ສຶກວ່າອາກາດໂຄດດີເລີຍວ່າ ທີ່ສຳຄັນອາກາດເຢັນໜາວ. ໂອ້ໂຫ ວ້າວ ການເດີນທາງຂອງຊ່າງຄົນດຽວມື້ນີ້ນະ. ແຕ່ວ່າມື້ນີ້ຈະມີໄກ ຈະມີລຸງກາເນາະ ທີ່ເພິ່ນຈະພາຊ່າງໄປ. ປົກກະຕິເພິ່ນກໍຈະບອກວ່າຈະມີລູກທົວປະມານສາມສີ່ຄົນຂຶ້ນໄປ ແຕ່ອັນນີ້ຄືມີແຕ່ຊ່າງຄົນດຽວ ກໍຄືວ່າຈະເໝົາທຣິບນີ້ເລີຍ. ໄປເບິ່ງກັນວ່າການຕະລຸຍຂອງຊ່າງມື້ນີ້ຈະເປັນແນວໃດ. ເອີຍ ລູກີ້ ເຈົ້າຊິເປັນໄກເຂົາຫວາ? ເອີຍ wake up ແລ້ວຫວາເຈົ້ານະ? ເມື່ອຄືນນີ້ຄືຮ້ອງດີແທ້ ຕອນນີ້ຄືມາຄືມິດ. ເສຍດາຍ ຊ່າງຍັງບໍ່ມີໂດຣນເທື່ອເນາະ. ຄັນມີໂດຣນກໍຈະບິນໃຫ້ເບິ່ງ ແຕ່ວ່າທາງເຈົ້າຂອງໂຮມສະເຕເພິ່ນບອກວ່າ ຄັນໃຊ້ໂດຣນບິນນີ້ ເຫັນບັນຍາກາດແບບສຸດຍອດເລີຍ. ຄິດວ່າຄົງຈະກັບມາອີກຄັ້ງຖ້າມີໂອກາດ. ດຽວໄປກິນກາເຟ ແລ້ວກະກຽມໂຕໄປຍ່າງພູກັນເນາະ. ສວຍໝົດ ກໍລ້າງໜ້າມາ. ໄປກິນກາເຟວ່າເຈົ້ານະ. ສະບາຍດີອີກຄັ້ງ. ແຈດຕາຍດີບໍ່? ເສື້ອ ຍ່າງປ່າທັງທີຕ້ອງເອົາສີແຈດໆ ຈັກໜ່ອຍຫຼົງປ່າຫຼົງກາຍັງຊິຕາມຫາເຮົາເຫັນ ໃສ່ເສື້ອສີນີ້ ສະທ້ອນເຈົ້າເລີຍແຫຼະ. ດຽວເຮົາຊິຍ່າງໄປໃສນີ້ລຸງກາ? ຍ່າງຂຶ້ນໄປເທິງພູ ຂຶ້ນໄປເທິງພູ ຈຸດຊົມວິວ ຈຸດຊົມວິວເນາະ. ຄວາມຈິງຂອງເຮົາ ຕື່ນເຊົ້າມາເຮົາຂຶ້ນເບິ່ງຕາເວັນຕົກດິນ ແຕ່ວ່າມື້ນີ້ອາກາດບໍ່ເປັນໃຈ ແລ້ວກໍຊິບໍ່ເຫັນແລ້ວແຫຼະ. ອໍ ບໍ່ເປັນຫຍັງ ຈະເປັນຈຸດຊົມວິວທີ່ວ່າເບິ່ງຕາເວັນຂຶ້ນ ແລ້ວກໍຕາເວັນຕົກແມ່ນບໍ່ລຸງ? ແມ່ນ. ອໍ ແລ້ວກໍຈຸດນັ້ນເປັນຈຸດກາງເຕັນອີກ ຈຸດກາງເຕັນ. ແມ່ນ ແຕ່ວ່າມື້ວານນີ້ເຮົາມາຮອດຄ່ຳ ກໍເລີຍຂຶ້ນໄປກາງເຕັນບໍ່ທັນ. ດຽວຈະໄປເຊີເວໄວ້ ແລ້ວຈະກັບມາອີກ. ອັນນີ້ຄືຕົ້ນໝາກພິກໄຂ່ແມ່ນບໍ່? ແມ່ນ ພິກໄຂ່. ໂອ້ ທີ່ຈິງຊ່າງມັກກິນໝາກພິກໄຂ່ ນີ້ໆ ຈິງອັນນີ້ກໍໄດ້ຢູ່ນີ້. ກິນສົດບໍ່? ດີບໍ່? ດຽວຂາກັບລົງມາກ່ອນ ເອົາໄວ້ໄປກິນຢູ່ອັນນັ້ນເຮົາ. ຊີມບໍ່? ຈັກເມັດບໍ່? ຊີມເບິ່ງ ລອງເບິ່ງລະ. ແຂງ ເບິ່ງໂຕແກ່ໆ ບໍ່ທັນແກ່ ຍັງບໍ່ທັນແກ່ບໍ່? ຍັງ ແຕ່ວ່າກໍພໍຊີມໄດ້. ໂອ້ ອອກລົດເຜັດເດ້. ເຜັດແລ້ວແມ່ນບໍ່? ຊີມເບິ່ງ. ລຸງບອຍຊີມໝາກພິກໄຂ່ເບິ່ງ ສົດໆ ປອດສານພິດ ບໍ່ຢ້ານຕົກໃຈ ກິນແລ້ວເປັນສະບາຍ. ເຜັດໄໝ? ໜ້ອຍໜຶ່ງ ໜ້ອຍໜຶ່ງເນາະ ແຕ່ວ່າຍັງບໍ່ເຜັດຫຼາຍ. ໂດຍ ມັນບໍ່ທັນແກ່. ໂອເຄເລີຍ ແຕ່ຫຼາຍຕົ້ນເດ້. ຖ້າວ່າມັນຊ່ວງມັນຍາມແກ່ ເຮົາຈະໄດ້ເກັບໄປຜັດໃສ່ຊີ້ນໝູ ຊີ້ນອັນນີ້ ພໍໄດ້. ຫາກໍເຄີຍສັງເກດຕົ້ນຄືໃບພູອີ່ຫຼີເນາະລຸງເນາະ. ແມ່ນ. ຄັກເລີຍ ວ້າວ ມີລົດຊາດອອກ ປູກບໍ່ໄດ້ບັງຄັບ ບໍ່ໄດ້ອັນນັ້ນ ມັນຈະປູກ. ໂດຍ ລົດຊາດເຜັດໜ້ອຍໜຶ່ງ ແລ້ວກໍຫຶນໆ ແລ້ວກໍຫອມ ເພາະວ່າມັນຍັງອ່ອນຢູ່ເນາະລຸງເນາະ. ຍັງອ່ອນ ຍັງອ່ອນ. ໂອ້ ແຕ່ໄດ້ຟີລທີ່ແບບຍ່າງຢູ່ໃນສວນບັນຍາກາດກາເຟວ່າ ມີຫຼາຍຢ່າງໃນສວນນີ້. ໂດຍ ຖ້າໃຜທີ່ເຄີຍຜ່ານສວນກາເຟ ອາດຈະມີຟີລນັ້ນ. ໂອ້ ເອົາ ດອກກິນມາປາຍຮົ່ມເທິງພີ້ ນີ້ເຮືອນເກົ່າລະ. ໂດຍ ເອົາ ດອກກິນນ້ອຍ ມາຫາຢູ່ນີ້ອີກແລ້ວ. ກິ ຕື່ນແລ້ວບໍ່ເຈົ້ານີ້? ໄປ ໄກນຳທາງຂ້ອຍ. ມາ ໄປຊື່ບໍ່ລຸງ? ອ້າວ ເຂົ້າທາງນີ້ ນຶກວ່າຈະໄດ້ລຸຍ. ໂອ້ ທາງຄັກເລີຍ. ດຽວຈະໃຫ້ ນີ້ທາງມັນ ນີ້ກໍແມ່ນສວນລາວຄືກັນ. ໂດຍ ກາດນີ້ມັນຕ້ອງມີຮົ່ມ. ໂດຍ. ເຂົາໃສ່ຮົ່ມຕົ້ນນາກາເຊຍ ນາກາເຊຍບໍ່ ເພິ່ນເອີ້ນນາກາເຊຍນະ ຕົ້ນ ນີ້ໃຫຍ່ສູງໆນີ້ເດ້. ແມ່ນ. ອໍ. ຕົ້ນກາເຟແບບມັນຕ້ອງການຮົ່ມ ຖ້າວ່າບໍ່ມີຮົ່ມຈະ ໂດຍ. ຈະຮ່ວງຈະລ່ວງໄປແບບວ່າບໍ່ງາມ ບໍ່ສົມບູນ. ຕ້ອງການຮົ່ມ. ມັກກິນແຕ່ກາເຟ ເຮົາບໍ່ຄ່ອຍຮູ້ເລື່ອງກາເຟເລີຍເວີຍ. ແມ່ນ. ລະອຽດແມ່ນຫົວໜ້າຄຳສອນພຸ້ນແຫຼະ ທີ່ມາທີ່ໄປທີ່ມາ. ໂດຍ. ກາເຟສາຍພັນອີ່ຫຍັງມັນມາຈາກໃສຈາກໃສ ແມ່ນລາວຮັບຮູ້ ລາວເກັບຂໍ້ມູນລະອຽດ. ວ້າວ ຕອນນີ້ກຳລັງຈະຍ່າງຂຶ້ນໄປ. ທາງຄັກເລີຍວ່ະ. ອຶບ ເຮົາຍ່າງມາຈາກຈຸດພຸ້ນນະ ແມ່ນບໍ່ ຫຼັງຄາສີແດງ. ຫຼັງຄາສີແດງ. ເນາະ. ໂອ້ ຕົ້ນອັນນັ້ນທີ່ວ່າປົກຄຸມເປັນຮົ່ມກາເຟງາມເລີຍເວີຍ. ແມ່ນ. ວ້າວ ຊ່ວງເດືອນທີ 10 ບໍ່ຮູ້ວ່າມັນເປັນດອກເນາະ ຈະເປັນ ໂດຍ ດອກສີມ່ວງ. ອໍ ດອກສີມ່ວງ ທົ່ວໄປເບິດ. ຊື່ຫຍັງເກາະລຸງ? ນາກາເຊຍ ເພິ່ນເອີ້ນນາກາເຊຍ. ນາກາເຊຍ ນາກາເຊຍ ຕົ້ນ. ວ້າວ. ແຕ່ສາຍພັນມາ ເອົາທີ່ໄປທີ່ມາຂອງມັນ ເຂົາຍັງບໍ່ຮູ້ວ່າມາຈາກໃສ. ໂດຍ. ນີ້ໃກ້ຈະຮອດຈຸດກາງ ອໍ ນີ້ບໍ່ ບ່ອນ ແມ່ນ ເພິ່ນໃຫ້ກາງເຕັນ. ເຢ້ ຂຶ້ນຮອດແລ້ວ ແຕ່ດ້ວຍໄລຍະທາງໄກໆເນາະ ບໍ່ໄກ ປະມານ 15 ນາທີໄດ້ ຍ່າງມາຈາກບ່ອນໂຮມສະເຕຫັ້ນ. ນ້ຳຢຸດນ້ຳລົງກັນໄປນຳ ເຮີ້ຍ ຢູ່ໃນ 15 ນາທີ. ໂອ້ ກັບໄປກິນອາຫານເຊົ້າ ແລ້ວກໍໃສ່ກາເຟດຳ ຄັກເລີຍ. ມີສອງທ່ານ ທ່ານລຸ່ມທ່ານເທິງ ຍັງມີທ່ານເທິງອີກ. ໂດຍ. ວ້າວ ດຽວເອົາມາເອົາພາບເບິ່ງນີ້. ມື້ນີ້ເປັນມື້ເຊົ້າວັນຈັນທີ່ວ່າອາກາດດີ. ບັນທຶກການເດີນທາງຂອງຊ່າງເທບທຳອິດ ຫຼືວ່າເປັນການເດີນທາງເທື່ອທຳອິດຂອງຊ່າງເນາະ ທີ່ວ່າອອກມາໃຊ້ຊີວິດຄົນດຽວແບບນີ້. ເພາະປົກກະຕິກໍຈະເດີນທາງໄປນຳໝູ່ນຳທີມງານ ແຕ່ກໍຂໍອະນຸຍາດອອກມາຄົນດຽວ ແລ້ວກໍຂໍອະນຸຍາດໝູ່ທີ່ຢູ່ປາກເຊ ຊ່າງອາດຈະບໍ່ໄດ້ມາເຂົ້າຫ້ອງຫຍັງ ພົບກັນໃນຊຸດນີ້. ຄັນມີໂອກາດກໍຈຶ່ງຊິໄດ້ພົບກັນ ກໍຢ່າຄຽດໃຫ້ກັນເດີ. ຈັ່ງໃດຊິບອກວ່າ ເອີຍ ມາບໍ່ຊວນ ມາບໍ່ທັກຫາ. ແຕ່ທີ່ຈິງຊ່າງກໍໃຫ້ໝູ່ທີ່ຢູ່ປາກເຊຄົນໜຶ່ງເນາະ ຕິດຕໍ່ມາຫາຣີສອດຕົວນີ້ໄວ້ໃຫ້ ຕົວໂຮມສະເຕຕົວນີ້ໄວ້ໃຫ້ກ່ອນ ກ່ອນທີ່ຊ່າງຈະມາ. ເປັນຫຍັງຄືຕັດສິນໃຈມາຄົນດຽວ? ໜຶ່ງກໍຄືຈາກໃຈເລີຍ ຍອມຮັບເນາະວ່ານີ້ວ່າຊ່າງເປັນຄົນທີ່ວ່າມັກມີໂລກສ່ວນຕົວສູງ. ໂອເຄ ແລ້ວເຮົາລົງຕໍ່ກັນຕໍ່. ອັນນີ້ໄດ້ 30 ຄັນ. ບິດຖາມຢູ່ ບິດຢູ່ເຄີຍມາ. ວ້າວ. ອອຟໂຣດ ອອຟນີ້ເຂົາມາ ອອຟໂຣດ ມາຈອດໄວ້ນີ້ເລີຍແມ່ນບໍ່ລຸງ? ແມ່ນ ເຮົາຈະກາງເຕັນ. ໂອ້ ກາງເຕັນ ເຮົາຈະກາງໄປທົ່ວໄປເຖິງໂນ້ນເຖິງນີ້. ໂດຍ. ເພາະວ່າເຮົາມີຫ້ອງນ້ຳແກ້ໄຂ ຫ້ອງນ້ຳສຳລອງເຮົາໄວ້ຢູ່ນີ້ ໂດຍ ສອງຫຼັງ. ໂດຍ. ໂອ້ ບັນຍາກາດຄັກເລີຍວ່າ. ພາສາເຂົາ ເຂົາກໍບໍ່ໄດ້ເວົ້າພາສາເຂົາ. ເວົ້າແບບໄທບ້ານເຮົາເລີຍ. ກໍເປັນເວົ້າໄທບ້ານເຮົາເບິດແຫຼະ. ໂດຍ. ເຮົາເບິ່ງບໍ່ອອກວ່າໃຜເປັນຄົນຫຍັງ ແຕ່ຄວາມຈິງແທ້ ພື້ນຖານເຂົາ ພື້ນຖານເຂົາອາດຈະເປັນຄົນຊົນເຜົ່າເນາະລຸງ. ຊົນເຜົ່າ ຊົນເຜົ່າລາເວນ. ເມືອງປາກຊ່ອງເປັນຊົນເຜົ່າລາເວນ ກວມໄປ 80 ເປີເຊັນພຸ້ນເດ້ ຄວາມຈິງ. ໂອ້ ຫຼາຍ ເປັນຄົນຫຍັງ ແຕ່ຄວາມຈິງແທ້ ພື້ນຖານເຂົາ ພື້ນຖານເຂົາອາດຈະເປັນຄົນຊົນເຜົ່າເນາະລຸງ. ຊົນເຜົ່າ ຊົນເຜົ່າລາເວນ. ເມືອງປາກຊ່ອງເປັນຊົນເຜົ່າລາເວນ ກວມໄປ 80 ເປີເຊັນພຸ້ນເດ້ ຄວາມຈິງ. ໂອ້ ຫຼາຍ. ນີ້ອາກາດວິວດີ ລົມພັດດີດີ ເຢັນດີ. ເຢັນ ບໍ່ແມ່ນເຢັນນະ ເປັນແບບຟີລໜາວໆໜ້ອຍໜຶ່ງ. ແມ່ນ ມາປາກຊ່ອງຕ້ອງໄດ້ຊື້ແຈັກເກັດເດ້ ບໍ່ໃຫ້ຊື້ເສື້ອທຳມະດາ ຕ້ອງໄດ້ຊື້ແຈັກເກັດນຳ. ເຂົາບໍ່ໄດ້ເອົາເສື້ອແຈັກເກັດໜາວມາເລີຍ. ໂອ້ຍ ຍັງບໍ່ທັນຮອດລະດູມັນເດ້ ເພາະວ່າຍັງບໍ່ແມ່ນ ມັນຍັງບໍ່ໜາວຫຼາຍເດ້ ກໍໄດ້ຢູ່ແບບນີ້ນະ ຟີລໄດ້. ເຈົ້າດອກກິນໜ້ອຍ ໄກ່ຂ້ອຍນຳມາ ຮ້ອງຫຍັງມື້ຄືນນີ້ ພາກັນຮ້ອງດີ. ຫຼັງຈາກທີ່ຊ່າງໄດ້ນັ່ງສູດບັນຍາກາດ ແລ້ວກະໄດ້ແລກປ່ຽນຄວາມຄິດຄວາມເຫັນລົງກັບລຸງສະກາ, ລຸງສະກາກໍໄດ້ເລົ່າຫຼາຍໆເລື່ອງຫຍັງໃຫ້ຊ່າງຟັງ ແລະ ລຸງສະກາເອງເປັນຄົນພື້ນທີ່ຢູ່ເມືອງໂພນທອງ, ເພິ່ນໄດ້ມາສ້າງຄອບຄົວຢູ່ທີ່ເມືອງປາກຊ່ອງ ແລະ ເຮັດໃຫ້ເພິ່ນໄດ້ດຳລົງຊີວິດຢູ່ເມືອງປາກຊ່ອງ ເພາະວ່າດ້ວຍບັນຍາກາດ ແລະ ອາກາດທີ່ສົດຊື່ນ ເພິ່ນມັກຫຼາຍ ເພິ່ນວ່າ. ຊ່ວງລໍຖ້າລຸງສະກາກຽມລົດ ດຽວເຮົາມາເບິ່ງໝາກກາເຟ ດຽວຂໍຊິມລອງເບິ່ງ ເປັນຈັ່ງໃດ ມັນຍັງຂຽວຢູ່ເນາະ ລອງຊິມເບິ່ງ ຊິກິນແລ້ວ. ປັນກາເຟດິບທີ່ຍັງບໍ່ມີລົດຊາດ ແຕ່ກໍໄດ້ຢູ່. ວ້າວ ມາແລ້ວ ນີ້ລົດທີ່ເຮົາຈະໄປລຸຍກັນມື້ນີ້ ຢ່າງເທ່ອະ. ທີ່ຈິງປ້າຊ່າງເຄີຍມີລົດແບບນີ້ຄັນໜຶ່ງໃດ ສະໄໝນັ້ນ. ເປີດປະຕູ ນີ້ ເອີ ກາງເວັນຈະຕ່າງກາງຄືນ ໄດ້ຍິນຢູ່ ໄດ້ຍິນຢູ່ ໄປ ບໍ່ໄດ້ລົງ ຍັງໄດ້ຍິນຢູ່ ພວກເຂົາໄປ ໂອເຄ ໄດ້ແລ້ວ ຢ່າງເທ່ອະ ກາງເວັນຈະຕ່າງກາງຄືນເນາະ. ເອີ ອັນນີ້ເຮົາຈະນັ່ງລົດໄປບ່ອນກິນເຂົ້າ ໄປບ່ອນໂຮມສະເຕກ່ອນເນາະ ແລ້ວຫຼັງຈາກນັ້ນດຽວໄປຕະລຸຍກັນ. ລຸງ ມັນກໍບໍ່ໄດ້ຂົມເລີຍ ກໍບໍ່ຂົມແລ້ວ ມັນອອກ ເພາະວ່າມັນສຸກແທ້ ມັນຈະອອກລົດຫວານເກືອບມັນ. ອັນນີ້ເປັນກາເຟດິບທີ່ສັ່ງກິນເນາະ ແຕ່ກໍແຊບວ່ະ ກໍກິນໄດ້ ກໍກິນເອງ ກໍຊິໄປສັ່ງ ມັນກໍບໍ່ອອກລົດຫຍັງດອກ ເດີ ກິນໜ້າໄມ້ທຳມະດາ ອອກສີຝາດ ໆ ທີ່ວ່າຝາດກະໜ້ອຍໜຶ່ງ ແຕ່ກະໂອເຄ ແຕ່ວ່າມັນຈະອອກສຸກ ສຸກໜ້ອຍແດງ ມັນຈະອອກລົດຫວານ. ໂດຍ ແຕ່ແກ່ມັນກິນບໍ່ໄດ້ເນາະ. ຂໍອະນຸຍາດຖິ້ມກັນ. ແໝ ລົດຄັນນີ້ແຫຼະທີ່ເຮົາຈະໄປຕະລຸຍແອັດເວັນເຈີມື້ນີ້ນະ. ເປີດປະຕູມາ ໂອ້ ຫຼາຍ. ເຮົາມາກິນອາຫານເຊົ້າກັນ ທີ່ທາງໂຮມສະເຕເພິ່ນກຽມໄວ້ໃຫ້ເນາະ ກໍຈະມີເຂົ້າປຽກເຂົ້າ ນີ້ ມີຜັດຜັກ ຜັດຜັກນີ້ເປັນໝາກສະເວີ ໝາກຊູເນາະ ເພິ່ນບອກວ່າຈະປູກຢູ່ນີ້ເລີຍເນາະ ເປັນຂອງໄທບ້ານນີ້ ມີໄຂ່ ແລ້ວກໍສັ່ງໄດ້ກາເຟດຳ ເຮົາສັ່ງໄປ ສັ່ງໄປ. ທີ່ຈິງຈະມີອີກກຸ່ມນັກທ່ອງທ່ຽວໜຶ່ງທີ່ເພິ່ນກິນເຂົ້າຢູ່ຫັ້ນ ແຕ່ວ່າທາງເຈົ້າຂອງເພິ່ນຢາກໃຫ້ສັ່ງ private ກໍເລີຍໃຫ້ສັ່ງມາກິນຄົນດຽວ. ດອກກຸຫຼາບຢ່າງງາມ. ມາ ດຽວເຮົາມາກິນອາຫານເຊົ້າກັນ. ດຽວເຮົາຈະຍ່າງໄປຈິບນ້ຳຊາຢູ່ທີ່ລຳທານກັນ. ນີ້ເຫັນບໍ່ນີ້ ຜັກ ຍອດຜັກທີ່ເຮົາກິນຂົ້ວ ກໍມາຈາກບ່ອນນີ້ເລີຍ. ສຽງແມ່ນ້ຳ ອາດຈະເປັນລຳທານທີ່ວ່າບໍ່ໃຫຍ່ ແຕ່ກໍໄດ້ເວີຍ. ວ້າວ ຊ່າງຍ່າງມາຈາກທາງເທິງຫັ້ນເນາະ ເອົາຊາມານັ່ງຈິບໆ ໃຊ້ສະມາທິພັກຜ່ອນຢູ່ນີ້ແປັບໜຶ່ງ. ດອກກຸຫຼາບສີຈັນດີວະ. ວ້າວ ຄັກເລີຍ. ໂອ້ ນີ້ນ້ຳໂຄດເຢັນເລີຍຫວາ. ເຮົາກໍຫຼິ້ນໄດ້ ມະນາວ ນ້ຳໃສເວີຍ. ບັນຍາກາດແບບນີ້ ໄດ້ຍິນສຽງລຳທານ ຫຼືວ່າສາຍນ້ຳໄຫຼ ມັນເຮັດໃຫ້ແບບວ່າຄວາມຮູ້ສຶກອະທິບາຍບໍ່ຖືກວ່າ ມັນຢຸດນິ່ງ ແບບຈິດໃຈຮຽກຮ້ອງຢາກຈະຢູ່ກັບທຳມະຊາດ ໜີຈາກໂລກຄວາມວຸ່ນວາຍເນາະ ຈັກສອງສາມມື້ເພື່ອມາໃຊ້ຊີວິດໃຫ້ຕົວເອງເຂົ້າຫ້ອງ ແລະ ຖາມໃຈຕົວເອງວ່າສິ່ງທີ່ຕົວເອງຕ້ອງການນັ້ນແມ່ນຫຍັງ. ສຳລັບຊ່າງກະ ທຸກຄັ້ງທີ່ອອກເດີນທາງໄປແຄມ ຫຼືວ່າໄປອີ່ຫຍັງ ຫຼາຍເທື່ອເນາະ ກໍຈະເດີນທາງໄປກັບທີມງານ ໄປກັບໝູ່ຫຼາຍຄົນ. ແນ່ນອນ ຊ່ວງຂະນະເຮົາອາດຈະບໍ່ໄດ້ມີຄວາມຮູ້ສຶກທີ່ມາໃຊ້ເວລາຢູ່ຄົນດຽວໄດ້ ແຕ່ຕອນນີ້ຊ່າງມີໂອກາດ ຮູ້ສຶກວ່າມັນໂລ່ງໃຈຫຼາຍໆ ທີ່ແບບເຮົາຢາກຄິດຫຍັງທີ່ແບບເປັນຄວາມຄິດອິດສະຫຼະ freedom ເຮົາ ໂດຍທີ່ແບບບໍ່ມີຄົນອື່ນໃຫ້ຂໍ້ຂັດແຍ່ງກັນ. ອັນນີ້ມັນກໍຈະເປັນຂໍ້ດີອີກຢ່າງໜຶ່ງເນາະ. ດຽວມານັ່ງຈິບຊາ ຟັງສຽງແມ່ນ້ຳ ສູ ສູດອາກາດສົດໆໄປຈັກໜ້ອຍໜຶ່ງ ກ່ອນທີ່ຊ່າງຈະໄປຕະລຸຍມື້ນີ້ກັນ. ດຽວຂໍອະນຸຍາດກັບເດີ ມີໂອກາດຊິມາຫຼິ້ນນຳໃໝ່. ໂດຍ ອັນນີ້ກຳລັງຈະອອກຈາກໂຮມສະເຕແລ້ວ ລຸງໄປ ກຽມພ້ອມທີ່ຈະໄປຕະລຸຍມື້ນີ້ນະ. ເດີ ໄປຄອບເພິ່ນແລ້ວ ໄປຄອບເຈົ້າຂອງລະ. ມີແຕ່ເຮົາຈະຂຶ້ນໄປຖ່າຍຢູ່ບ່ອນເຮືອນໄມ້ນັ້ນ ເພື່ອຊິໄດ້ວິວສູງຕົວນີ້ໜ້ອຍໜຶ່ງ. ຖ່າຍຕົວໃດ? ນີ້ນະ ເຮືອນໄມ້ຕົວນີ້. ໂອ້ ເຮົາຈະເຫັນມຸມສູງຂອງນີ້ຊື່ໆ. ເຮົາຂຶ້ນໄປໄດ້ຕິ ຕົວເຮືອນໄມ້ນ້ອຍໆ. ໄດ້ ໄດ້. ໂອເຄ ບາຍ. ສາມສີ່ໂຕ ມື້ຄືນນີ້ນີ້ຮ້ອງດີແທ້ ມື້ເຊົ້ານີ້ມິດຈຽບ. ບາຍເດີ. ນີ້ໂຊນປິກນິກ ຕັ້ງແຄມຫຼິ້ນກໍມີ. ເອົາຂຶ້ນທາງໃດ? ຝັ່ງນັ້ນ. ເປັນພາບທີ່ສ້າງຂຶ້ນຢູ່ໃນໂຮມສະເຕຊັ້ນສອງເນາະ. ບັນຍາກາດຄ່າວໆ ລອງໄຂເບິ່ງຫ້ອງເດີ. ເພາະວ່າມື້ຄືນນີ້ມີແຂກ ເຮົາກໍເລີຍບໍ່ໄດ້ມານອນ. ອໍ ຫ້ອງນີ້ເຊິ່ງຈະນອນໄດ້ປະມານສີ່ຄົນໄດ້. ວ້າວ ຖືວ່າໂອເຄເລີຍ. ນີ້ ເຮົາຈະແນມເຫັນພູຢູ່ຫັ້ນ. ທີ່ຈິງເພິ່ນວ່າສາມາດພາລູກທົວ ຫຼືວ່າລູກຄ້າໃຜຢາກຂຶ້ນໄປຫັ້ນກໍໄດ້. ແຕ່ມື້ນີ້ຄືເຮົາບໍ່ມີເວລາເນາະ ອາດຈະບໍ່ໄດ້ຂຶ້ນໄປ ເພາະວ່າເຮົາຈະໄປທົວອີກບ່ອນໜຶ່ງ ຄືລົດຈິບທົວຕາມລຳທານແມ່ນ້ຳຕົກ. ໂອເຄ say goodbye ຈາກໂຮມສະເຕ Mystic Mountain ເນາະ ຢູ່ປາກຊ່ອງ. ຖ້າໃຜມີໂອກາດກໍລອງມາຫຼິ້ນເບິ່ງເດີ້. ຊ່າງບອກເລີຍວ່າບັນຍາກາດສະຫງົບ ອາກາດດີ ທີ່ສຳຄັນໄດ້ໃຈຕົວເອງພ້ອມ. ໂອເຄ ແລ້ວພົບກັນ. See ya. ບາຍ ໂດກີ. ກຽມພ້ອມບໍ່ລຸງ? ລຸງສະກາພ້ອມ ຊ່າງພ້ອມ ໄປ. ບໍ່ຄືກາງຄືນ ເນາະ. ນີ້ ລາວ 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 ທຸງເຮົານະ. ຈິບ parking ດຽວຮອດບາງຊ່ວງທາງດີໆ ແລ້ວເຮົາຊິປ່ຽນທຸງຂັບເດີ້. ມັນຄືຊິບໍ່ມີທາງດີ. ເອົາຫວາ ໄດ້ ແລ້ວເຮົາຂັບໄດ້. ບໍ່ໄດ້ກ່ຽວພວກອັນນີ້ຈະລຳບາກ. ແມ່ນບໍ່? ເຈົ້າກໍຂັບຕັ້ງແຕ່ພວກພາວເວີຫັ້ນ. ເຮົາທຳອິດເຮົາກໍຈົນໄຂ້. ໂອ້ ຂັບເພິ່ນບໍ່ເຄີຍ. ລຸງລັອກແລ້ວຕິລົດນີ້? ລັອກແລ້ວ ມັນມີລູກກອນ. ໂອເຄ ເຮົາຈະໄປໃສກ່ອນນີ້ລຸງ? ເຮົາຈະອອກໄປນ້ຳຕົກໂລດ. ນ້ຳຕົກເລີຍ. ກ່ອນຊິຮອດນ້ຳຕົກ ເຮົາຈະມີຫຼາຍຈຸດ ຕົວຢ່າງວ່າ ຂີ່ລົດລຸຍຕົມບໍ່ເອີຍ ຂີ່ລົດຜ່ານທົ່ງນາສະຫວັນນາ. ໂດຍ ວ້າວ ໄດ້ຍິນສຽງ ເລັກໆ ນີ້ແຫຼະ ກໍເປັນຊົ່ວໂມງກວ່າໆ ເຂົ້ານ້ຳຕົກ. ໂດຍ. ອາດຈະເປັນພຽງໜຶ່ງຄືນທີ່ວ່າຊ່າງໄດ້ພັກຜ່ອນທີ່ Mystic Mountain Resort ທີ່ປາກຊ່ອງ ແລະ ແລ້ວຊ່າງກໍຕ້ອງໄດ້ບອກລາ ເພື່ອຈະໄປເຮັດກິດຈະກຳແອັດເວັນເຈີຂອງຊ່າງໃນມື້ນີ້. ແລ້ວພົບກັນໃນ EP 2 ເດີ້ໝູ່ເພື່ອນ.